ສະບາຍດີທ່ານຜູ້ຊົມເນາະ, ຕອນນີ້ບ່າວຫຼ້າຢູ່ທີ່ເມືອງໃໝ່ ແຂວງຜົ້ງສາລີເນາະ, ຢູ່ເມືອງໃໝ່ ແຂວງຜົ້ງສາລີ. ດຽວຊິພາໄປເລາະເບິ່ງຕະຫຼາດບ້ານເຂົາເນາະ ເປັນແນວໃດ. ເພິ່ນເອີ້ນໜໍ່ຫຍັງ? ໜໍ່ຫຍັງເພິ່ນເອີ້ນ? ຫວາຍ. ພາກເໜືອເພິ່ນເອີ້ນຫວາຍເນາະ, ເອີ້ນຫວາຍ. ໂອ້ ຫວາຍບ້ານເຂົາເລີຍເນາະ, ຫວາຍບ້ານເຮົາຄືບໍ່ເປັນອັນນີ້. ມັດເທົ່າໃດຫະ? ມັດ 5000. ໂອ້ ຍັງສົນໃຈໜໍ່ຫວາຍ ຍັງເປັນສີນີ້. ໂອ້ ຄັນມື້ກັບບ້ານນີ້ຊື້ແທ້. ຊິໄປຫວຽດພຸ້ນ ຊິຂ້າມໄປຫວຽດ. ຢູ່ບ້ານຂ້ອຍບໍ່ໄດ້ແມ່ນສີນີ້ເດີ ເປັນສີ ສີຄົມ ຈະຄົມມັນຕີບ້ານ ສີຂຽວໆ ຄົມອັນນີ້ຫວານເດ້. ໜໍ່ຫວາຍຫວານ. ແມ່ນແລ້ວ. ໂອ້ຍ ຫວາຍຫວານ ອັນນີ້ວຽງເພິ່ນນິດໜຶ່ງ ອັນຈະຄົມ. ເຂົາເອົາໄປເຮັດແນວໃດກິນ? ຈີ່ ຈີ່ຕຳແຈ່ວ ຈີ່ຕຳແຈ່ວ ແກງກໍແຊບ ແກງກໍແຊບ. ອໍ ມັນແມ່ນຕິດຄົມ ອັນນີ້ມັນຄົມ ນີ້ຕິດຫວານ. ຈີ່ກໍເຮັດອັນນີ້ນະກັບແຈ່ວ. ໂອ້ ຫວາຍຫວານເນາະ ບໍ່ເຄີຍເຫັນ. ຢູ່ບ້ານຂ້ອຍມີແຕ່ຫວາຍຂົມ ຫວາຍຂົມ ຫວາຍຂົມ. ຫວາຍບ້ານເຮົາມັນເປັນໜໍ່ສີຂຽວ ຄົນລະສີກັນ. ໝາກອີ່ຫຍັງອັນນີ້? ຮະ? ໝາກກູ່. ຢູ່ພາກໃຕ້ບໍ່ ພາກໃຕ້ບໍ່ມີເດ້ເນາະ? ມີ ບໍ່ເຄີຍເຫັນ. ອໍ ໝາກກູ່ເຂົາເຮັດຈັ່ງໃດກິນນີ້? ແກະອອກແລ້ວມັນແນ່ອັນນີ້ນະ. ໂອ້ ແກະແລ້ວເຂົາກິນກັບຫຍັງ? ແກະແລ້ວກໍກິນຕຳແຈ່ວ ເຮັດໃສ່ຜັກ ຕຳແຈ່ວຕຳເອີຍກໍໄດ້. ໂອ້ ໄດ້ ກໍຄືໝາກແຂ້ນນະເນາະ. ກິນດິບຫຼາຍເປັນຫວັດ ກິນດິບຫຼາຍເປັນຫວັດ ມັນມັນ. ກິນ ກິນ. ໝາກກອກແມ່ນບໍ່? ໝາກກອກ ໝາກກອກ. ໄກ່ປ່າບໍ່ນີ້? ບໍ່ ບໍ່. ໝົກອີ່ຫຍັງເດ້? ໝົກປາດຸກ ອັນນີ້ໝົກໄຂ່ນະ. ຜັກຫຍັງ? ຜັກສວນນ້ອຍ. ຖ່າຍວິດີໂອໄວ້ເບິ່ງ. ໜໍ່ຫວາຍເປັນສີນີ້ເນາະ ຢູ່ບ້ານເຮົາຄືບໍ່ແມ່ນສີນີ້. ຢູ່ພາກໃຕ້ພຸ້ນ. ແມ່ນອີ່ຫຍັງນີ້? ເສັ້ນເຂົ້າຊອຍ. ໂອ້ ເສັ້ນເຂົ້າຊອຍ. ເອົາ ເປີດຮ້ານແລ້ວເນາະ. ບໍ່ ເພິ່ນໄປພິເສດ. ຊີ້ນງົວເນາະ ນີ້ຄວາຍ. ໂອ້ ສົ້ມຜັກນີ້ເປັນຕາແຊບແທ້. ເອົາດ້ວຍ ເອົາໂລດອ້າຍ. ໄປກິນຢູ່ດ່ານກໍໄດ້ ແນວກິນຫັ້ນ ກິນຢູ່ດ່ານກໍໄດ້ ແບບປະເພດມີນ້ຳຫັ້ນນະ ໄປຖ້າເຂົາກະດົມຢູ່ດ່ານ. ອັນນີ້ຕອນເທົ່າໃດ? ຕອນລະ 3,000. ຊີ້ນໜາວ ໝູໜາວ. ອີ່ຫຍັງເກາະນີ້? ອີ່ຫຍັງເກາະ? ຊີ້ນຄວາຍດຳ ເຮັດອັນຄືອັນໝູໜາວ. ຊີມເບິ່ງແມ້. ບໍ່ເຄີຍກິນ. ຊີມເບິ່ງກໍໄດ້. ໜັງມັນຕິບໍ່ ເຈົ້າເວົ້ານີ້? ຕີນມັນຫັ້ນ. ໂອ້ ຕົ້ມ ຕົ້ມ ມັນເປື່ອຍເອົາ ຕົ້ມມັນເປື່ອຍເນາະ. ຈຶ່ງມາເປັນແບບຊີ້. ອັນນີ້ເກາະລານສິນຄ້າ ໄປກິນຢູ່ດ່ານກໍໄດ້. ໂຕຫຍັງ ໂຕໜູບໍ່ນະ? ເຮັດຢາເນາະ ຢາດີພະຍາດ. ອັນນີ້ແມ່ນຫຍັງ? ຕໍ່ໄກ່ປ່າເນາະ. ອ້າຍຖື ນ້ຳສອງສີ່ ເຂົາເພິ່ນເປີດຮ້ານ ເອົານ້ຳໄປກ່ອນເລີຍກໍໄດ້ ໄປຖ່າຍຮູບກັບຖ່າຍວິດີໂອກ່ອນ ຍ່າງໄປກ່ອນເລີຍກໍໄດ້. ໂຕເທົ່າໃດໂຕໜູນີ້? ບໍ່ຢູ່ລະ. ໂອ້ ໂຕໃຫຍ່ເນາະ. ໂຕເທົ່າໃດ? ອັນສອງໂຕ ໂຕເອັນ ໂຕ 8,000 ໂຕ 10,000. ເບິ່ງກ່ອນ ໄປບ່ອນຢູ່ເຂົາບໍ່ໃຫ້ຄົວໃຫ້ກິນ ຂ້າມດ່ານ. ຜັກອີ່ຫຍັງນີ້? ຜັກນອກ ຜັກກາງນາ. ເອົາໄປເຮັດແນວໃດກິນ? ໄປຈຸບ ໄດ້ມີຂາດີມື້ນີ້. ທາງບ້ານຂ້ອຍບໍ່ມີເດ້ ຂ້ອຍຢູ່ທາງໃຕ້ພຸ້ນ. ບໍ່ມີ ບໍ່ມີ ບໍ່ເຄີຍເຫັນ. ບັນຍາກາດຕະຫຼາດຢູ່ເມືອງໃໝ່ເນາະ ແຂວງຜົ້ງສາລີ. ເປັນຕະຫຼາດຕອນເຊົ້າພີ່ນ້ອງ. ປາກະຊັງເນາະ. ປາລ້ຽງຢູ່ໜອງ. ປາລ້ຽງຢູ່ໜອງ. ໂລເທົ່າໃດ? ໂລ 23 ໂລ 20. ບໍ່ໄດ້ຢູ່ ຂອງມັນບໍ່ຂາຍ. ຜັກອັນນີ້ເພິ່ນເອົາໄປເຮັດອັນໃດກິນນີ້? ຜັກກະເພີ. ຫຶ? ກະເພີ. ກິນກັບເຝີ? ເອີ ກະເພີກໍໄດ້ ແກງກໍມັກ ກິນກັບເຝີ. ມັກກະເພີກໍໄດ້ ແກງຊື່ໆກໍໄດ້. ໂອ້ ເອີ້ນຜັກຖົ່ວນ້ອຍນີ້. ຜັກຫຍັງເຂົາເອີ້ນນີ້? ຜັກຖົ່ວນ້ອຍ ຜັກຖົ່ວນ້ອຍ. ອັນນີ້ມັນເອົາເຂົ້າສາລີມານີ້ ກັບເຝີນີ້. ມີແຕ່ສະເພາະຢູ່ຜົ້ງສາລີບໍ່ນີ້? ເອີ ນີ້ມັນເອົາຢູ່ພຸ້ນມານີ້. ໂອ້ ຢູ່ຄຳມ່ວນບ້ານຂ້ອຍບໍ່ມີເດີ. ຊີ້ນຫຍັງນີ້? ຊີ້ນຄວາຍ. ຕົ້ມຜັກໄອ້ບໍ່ລູກເອີຍ. ເປັນຕາແຊບເນາະ. ໂອ້ ຊື້ຜ້າຫົ່ມເນາະ. ຂາດທຶນ. ນີ້ແມ່ນບັນຍາກາດຕະຫຼາດເຊົ້າເມືອງໃໝ່ ແຂວງຜົ້ງສາລີເນາະ ພີ່ນ້ອງເນາະ. ຂອງກິນອາຫານຫຼາກຫຼາຍ ມີແຕ່ແນວແປກໆ ເຮົາບໍ່ເຄີຍເຫັນກໍມີເນາະ. ສຸດທ້າຍນີ້ກໍຂໍຈົບຄລິບນີ້ໄວ້ສ່ຳນີ້ເນາະ.